ໃຈ. ຈາກມື້ນັ້ນຮອດມື້ນີ້ ເປັນຈັ່ງໃດ ໂດຍ ຄວາມຮູ້ສຶກ? ກໍດີໃຈຫຼາຍ ທີ່ໄດ້ມາຢູ່ນີ້ກໍຫາຕັດຮົ້ວຕັດຟືນກໍສະບາຍ ຫາຫັ້ນຫານີ້ກໍບໍ່ລຳບາກຫັ້ນນະ. ແຕ່ກີ້ເດ້ຊະ? ແຕ່ກີ້ກໍລຳບາກ ໄປທາງໃດກໍຍ່າງໄປ ເພື່ອຊິໄດ້ ວ່າເພິ່ນໄປຫົດຢານາງກໍຍ່າງຂຶ້ນມາພີ້ຮອດພຸ້ນ. ໂດຍ. ຍ່າງລົງເມືອອີກ. ເຮົາກໍຊ່ອຍບໍ່ຜິດຄົນ ເອື້ອຍສາເອີຍ ໂດຍ ໄດ້ຊ່ອຍເຈົ້າ ເຮົາກໍດີໃຈ. ໂດຍ. ທີ່ວ່າເຫັນມາຍາມໃດກໍມີແຕ່ແນວຄືບໜ້າ ແບບບໍ່ຖ້າແຕ່ຜູ້ໃຫຍ່ຊ່ອຍ ຕ້ອງດີ້ນລົນເອງ. ກໍຊິໃຫ້ເພິ່ນຊ່ອຍ ກໍເຮົາກໍເຮັດໄປນຳ ມາໄປນຳແຫຼະ. ໂດຍ ແລ້ວແຕ່ເພິ່ນຄິດເຫັນບໍ? ໂດຍ. ເອົາຊະເນາະ ພີ່ນ້ອງເອີຍ ດີແຫຼະເອື້ອຍເອີຍ ບໍ່ໝິ່ນເງິນໜ້ອຍເນາະ. ໂດຍ. ຍັງຫາຢູ່ບໍ່ຢານາງຄູ່ມື້ນີ້? ຫາຢູ່. ຫາຢູ່. ໂດຍ. ຍາດເວລາໄປຕັດຟືນນະ ຍາດເວລາໄປຫາຖ່ານ ມັນບັດເຫິງຫັ້ນນະ ເພື່ອເຮົາຕັດມັນຊິພໍ. ໂດຍ. ຄັນເຮົາເຮັດເຕົາໃຫຍ່ມັນກໍນານພໍ ເຮົາພັດຫາມື້ກິນມື້ ບໍ່ຄືໝູ່ໄດ້ ຫາມື້ນີ້ກິນມື້ອື່ນ ຫາມື້ອື່ນກິນມື້ຮື ເຮົາບັດຫາມື້ນີ້ກິນມື້ນີ້ໂລດ. ຫາເຊົ້າກິນເຊົ້າ. ຫາເຊົ້າກິນເຊົ້າ. ໝູ່ລະຫາເຊົ້າກິນ ກາງຄືນ. ຜັກຫັ້ນໃດ? ໂດຍ. ກາງເວັນເຮັດຖ່ານບໍ? ໂດຍ. ກາງເວັນເຮັດຖ່ານ ກາງຄືນປູກຜັກ. ບໍ່ຍາດເວລາໃສ່ມັນກໍບໍ່ໄດ້ ຊິເຮັດຕັ້ງແຕ່ຜັກບັດ ມັນກໍບໍ່ໄດ້. ເຮັດແນວໜຶ່ງເສຍແນວໜຶ່ງບໍ? ເຮັດໄປເບິດເລີຍ. ບໍ່ໃຫ້ເສຍຈັກຢ່າງ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງເນາະ FC ຮັກແພງ ບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ມື້ນີ້ ເຂົ້າມາຫາຄອບຄົວເອື້ອຍສາຄົນຂະຫຍັນພີ່ນ້ອງເອີຍ. ຫຼັງຈາກວ່າເຮືອນຊານບ່ອນຢູ່ບ່ອນເຊົາລາວແລ້ວແລ້ວ ຂຶ້ນຢູ່ຂຶ້ນນອນແລ້ວເນາະພີ່ນ້ອງເນາະ ເຂົ້າມາຖາມໄຖ່ເບິ່ງກ່ອນ ເປັນຈັ່ງໃດເນາະ ຄອບຄົວການເປັນຢູ່ພີ່ນ້ອງເອີຍ. ເຂົ້າມາຍາມໃດກໍເຫັນແຕ່ກອງໄມ້ບັກໃຫຍ່ເນາະພີ່ນ້ອງເນາະ. ຈັກເອົາເວລາໃດພັກຜ່ອນແດ່ ເພາະວ່າມີໃຜເຮັດວຽກເຮັດງານລາວກໍໄປຊ່ອຍພີ່ນ້ອງເອີຍ. ຖືວ່າເປັນອີກເຂດໜຶ່ງທີ່ວ່າບ່າວພາມີພາເພິ່ນອອກມາຈາກດົງຈາກປ່າພີ່ນ້ອງເອີຍ ມາຢູ່ບ່ອນແຈ້ງສະຫວ່າງເນາະ ມາຢູ່ນຳຜູ້ຄົນຫຼາຍຄົນ. ເອົ້າ ມື້ນີ້ກໍເຂົ້າມາກັບດອງແຫຼມ ມາໄດ້ຖ່ານໃຫຍ່ຟືນໃຫຍ່ແທ້ເອື້ອຍສານີ້ເນາະ. ສະບາຍດີເດີ. ໂດຍ ສະບາຍດີເອື້ອຍ. ປາໂທ້ ມາໄດ້ຟືນໃຫຍ່ແທ້ນີ້ ບໍ່ເຫັນອັນ ບໍ່ໄດ້ເຂົ້າມາແຕ່ເຫິງພີ່ນ້ອງເອີຍ. ແຕ່ຕູບແລ້ວເນາະ. ໂດຍ ເອື້ອຍ ອະ ໝາກລະເບີດ. ຟືນໃຫຍ່ ກໍບໍ່ມີແຮງຍໍລະ. ບໍ່ມີແຮງຍໍ. ມັນໃຫຍ່ໂພດ ມັນນະ. ຄືເອົາໄມ້ໃຫຍ່ແທ້ຊະ ບໍ່ວ່າບໍ່ມີແຮງຍໍ. ໂຢ ໄມ້ເພິ່ນຕັດມາໃຫ້ ຊື້ນຳເພິ່ນເດ້. ໂອ້ ຈັກລົດນີ້ເອື້ອຍ? ຫົກລົດ. ຫົກລົດ. ໂດຍ. ໃຜຊະ ອ້າຍພັນມາຫາເດ້ຊະ? ເພິ່ນໄປຕັດຟືນນ້ອຍມາຊ້ອນ. ໄມ້ບໍ່ພໍ. ຜົວໄປຕັດໄມ້ ເມຍກອງຟືນຖ້າຢູ່ເຮືອນ. ຍັງບໍ່ພໍຈັກລົດນີ້ຫະເອື້ອຍ? ຍັງບໍ່ພໍຫຼາຍແຫຼະ ບໍ່ພໍ. ເຮັດເຕົາໃຫຍ່ອີ່ຫຼີບໍ່ນີ້ຫະ? ກໍບໍ່ໄດ້ໃຫຍ່ສ່ຳເກົ່າ. ຈັກລົດນີ້ຫະ? ຈັກແຫຼະ ຊິໃຊ້ 10 ລົດ. 10 ລົດ. ປາ ຮອດບໍ່ 60 ເອື້ອຍ? ກໍກວ່າແຫຼະ. ກວ່າແລ້ວເນາະ. ເຕົາເມື່ອກີ້ນີ້ກໍຍັງໄດ້ 50 ປາຍ. 50 ປາຍ. ເອົ້າ ດີໃຈບໍ່ເອື້ອຍ ໄດ້ເຕົາຖ່ານໃຫຍ່ນີ້? ໂດຍ ກໍດີໃຈ. ຈາກມື້ນັ້ນຮອດມື້ນີ້ ເປັນຈັ່ງໃດ ໂດຍ ຄວາມຮູ້ສຶກ? ກໍດີໃຈຫຼາຍ ທີ່ໄດ້ມາຢູ່ນີ້ກໍຫາຕັດຮົ້ວຕັດຟືນກໍສະບາຍ ຫາຫັ້ນຫານີ້ກໍ ໂດຍ ບໍ່ລຳບາກຫັ້ນນະ. ແຕ່ກີ້ເດ້ຊະ? ແຕ່ກີ້ກໍລຳບາກ ໄປທາງໃດກໍຍ່າງໄປ ເພື່ອຊິໄດ້ ວ່າເພິ່ນໄປຫົດຢານາງກໍຍ່າງຂຶ້ນມາພີ້ຮອດພຸ້ນ. ໂດຍ. ຍ່າງລົງເມືອອີກ. ເອົ້າ ຖືວ່າ ໃຊ້ເວລາກໍຫຼາຍ. ເຮົາກໍຊ່ອຍບໍ່ຜິດຄົນ ເອື້ອຍສາເອີຍ ໄດ້ຊ່ອຍເຈົ້າ ເຮົາກໍດີໃຈ. ໂດຍ. ທີ່ວ່າເຫັນມາຍາມໃດກໍມີແຕ່ແນວຄືບໜ້າ ແບບບໍ່ຖ້າແຕ່ຜູ້ໃຫຍ່ຊ່ອຍ ຕ້ອງດີ້ນລົນເອງ. ກໍຊິໃຫ້ເພິ່ນຊ່ອຍ ກໍເຮົາກໍເຮັດໄປນຳ ມາໄປນຳແຫຼະ. ໂດຍ ແລ້ວແຕ່ເພິ່ນຄິດເຫັນບໍ? ໂດຍ. ເອົາຊະເນາະ ພີ່ນ້ອງເອີຍ ດີແຫຼະເອື້ອຍເອີຍ ບໍ່ໝິ່ນເງິນໜ້ອຍເນາະ. ໂດຍ. ຍັງຫາຢູ່ບໍ່ຢານາງຄູ່ມື້ນີ້? ຫາຢູ່. ຫາຢູ່. ໂດຍ. ຍາດເວລາໄປຕັດຟືນນະ ຍາດເວລາໄປຫາຢານາງນະ. ໂດຍ. ບາງເທື່ອໂຕໃດມັນໄດ້ເງິນໄວກໍໄປຮູດຢານາງຊະກ່ອນ. ຈູດຖ່ານມັນບັດເຫິງຫັ້ນນະ ເພື່ອເຮົາຕັດມັນຊິພໍ. ໂດຍ. ຄັນເຮົາເຮັດເຕົາໃຫຍ່ມັນກໍນານພໍ. ໂດຍ. ເຮັດເຕົານ້ອຍພັດບໍ່ໄດ້ຫຼາຍຈັ່ງຊີ້. ບາດນີ້ເຮັດເຕົາໃຫຍ່ແຫຼະ ໄດ້ຫຼາຍສອບບາດນີ້ເນາະ. ໂດຍ. ຢານາງກໍຍັງຂາຍຄືເກົ່າ. ໂດຍ. ເອົ້າ ລູກເຕົ້າໄປໃສເບິດແຫຼະເອື້ອຍ? ໄປນຳພໍ່ລູກເພິ່ນ. ມື້ນີ້ສາວແຫຼມລູກລາວບໍ່ໄດ້ຢູ່ເດ້. ຜູ້ຊາຍກໍໄປໂຮງຮຽນ. ໂດຍ. ດີແຫຼະເອື້ອຍເອີຍ ລູກເຈົ້າກໍໄດ້ຮ່ຳໄດ້ຮຽນ. ໂດຍ. ບັດນີ້ກໍລູກກໍຊິບໍ່ໄດ້ກຶ່ງໜັງສືເນາະ ເປັນໜັງສືແລ້ວບັດນີ້. ໂດຍ. ພໍ່ແມ່ກໍສູ້ດີ້ນລົນເຮັດຖ່ານ. ພໍ່ແມ່ບໍ່ເປັນໜັງສື ກໍລູກເປັນກໍຍັງໄຄແດ່. ໂດຍ. ບາງເທື່ອບັດເພິ່ນໃຫຍ່ ເພິ່ນໄປຫຍັງ ເພິ່ນກໍຮູ້ຈັກຫາຫັ້ນນະ. ໂດຍ. ວ່າເຮົາລ້ຽງ ເຮົາກໍລ້ຽງແຕ່ໃຫ້ໃຫຍ່ຊື່ໆ ເຮົາໃຫ້ຄວາມຮູ້ບໍ່ໄດ້. ແມ່ນແຫຼະເນາະ. ເອົາໃຫ້ກອງຖ່ານພີ່ນ້ອງເອີຍ ເອື້ອຍເພິ່ນກໍນັ່ງຕາກແດດ ໄດ້ເຫັນບ່າວພາມີມາ ດີໃຈບໍ່ເຫັນເຮົາເຂົ້າມາຖ່າຍເອື້ອຍ? ໂດຍ ດີໃຈ. ໂດຍ. ມາກອງຟືນຊ່ອຍເພິ່ນກໍມື້ນີ້ ຍໍຊ່ອຍກັນ. ເອົາຕົ້ນໃດນີ້ ຕົ້ນໃດກໍໄດ້ບໍ່? ຕົ້ນໃດກໍໄດ້. ເຈົ້າສອງຄົນນີ້ໃຜອັນເກີດກ່ອນ? ສ່ຳກັນ. ສ່ຳກັນ ເປັນໝູ່ກັນຊະຊັ້ນເນາະ. ເອົາ ມາຍໍຊ່ອຍເພິ່ນກໍຜົວເພິ່ນບໍ່ຢູ່ ໄປຕັດໄມ້ ກໍເລີຍມາຍໍຊ່ອຍເພິ່ນ. ມາຍາມເພິ່ນຂຸດລະຂົວ ເຮົາຂຸດລະຂົວເພິ່ນກໍໄປຊ່ອຍ. ໂດຍ. ປົງ ປົງ ຍໍແນວໃຫຍ່ເຮົາກໍມາຊ່ອຍແຫຼະ. ເອົາປົງປົງ ລາວກອງຄັກອີ່ຫຼີເນາະ ລາວລຽງພື້ນນີ້ພີ່ນ້ອງເອີຍ. ກອງບໍ່ຄັກ ເພາະມັນລຸ ມັນອີສັງ ບັດເຮົາ ໂດຍ ຖົມແລ້ວຈັ່ງໃດ ເພາະວ່າມັນ ເຮົາກອງບໍ່ດີແລ້ວ ມັນເຮັດໃຫ້ສາເຫດມັນບໍ່ໃໝ່ຫັ້ນນະ. ເຕົານີ້ກະວ່າຈັກສິບເອື້ອຍ? ຕອນນີ້ກໍ 70-80 ພຸ້ນແຫຼະ. 70-80 ພີ່ນ້ອງເອີຍ. ອອກມານີ້ຫັ້ນຈັກເດືອນແລ້ວ ຈື່ໄດ້ຢູ່ບໍ່? ຈະຊິເຂົ້າ 3-4 ເດືອນແລ້ວ. 3-4 ເດືອນ. ໂດຍ. ໄດ້ຫຼາຍເຕົາແລ້ວເດ້ນີ້ເນາະ. ໂດຍ. ໂດຍ ຫຼາຍເຕົາແລ້ວ. ບຸກຂະໜາດລາວກັບພີ່ນ້ອງເອີຍ. ໂຢ ບໍ່ເຮັດເພື່ອປາກເພື່ອທ້ອງ ເພື່ອລູກເພື່ອເຕົ້ານີ້ແຫຼະ. ເຮັດແນວໃດເນາະ ເຮົາ ໂດຍ ມີອາຊີບແບບນີ້. ເຮົາເປັນຄົນບໍ່ມີ. ໂດຍ. ກໍຊິບໍ່ຫາເລີຍ ມັນກໍແຮ່ງຊິບໍ່ໄດ້ກິນອີ່ຫຍັງ. ເຮົາພັດຫາມື້ກິນມື້ ບໍ່ຄືໝູ່ໄດ້ ຫາມື້ນີ້ກິນມື້ອື່ນ ຫາມື້ອື່ນກິນມື້ຮື. ເຮົາພັດຫາມື້ນີ້ກິນມື້ນີ້ໂລດ. ຫາເຊົ້າກິນເຊົ້າບໍ່? ຫາເຊົ້າກິນເຊົ້າ. ໝູ່ລະຫາເຊົ້າກິນ ຫາເຊົ້າກິນຄ່ຳ. ແລ້ວລາວເຮັດແບບເຕົາຕິດເຕົາຕໍ່ຫັ້ນນະ ຄັນຊິເວົ້າກໍໄດ້. ເບິດໂຕນີ້ແລ້ວກໍຫາໂຕໃໝ່ມາໄວ້ແມ່ນບໍ່ເອື້ອຍ? ໂດຍ. ພື້ນກໍຊື້ນຳຕັດນຳຫັ້ນນະ. ສ່ວນຫຼາຍນີ້ເຈົ້າຊື້ບໍ່ ຫຼືຕັດເອງ? ຊື້ນຳຕັດນຳ ບາງເທື່ອກໍຊື້ສາມລົດ ກໍຕັດເອົາໄກຫັ້ນ ຊື້ແຕ່ພື້ນໃຫຍ່ຫັ້ນນະ ເພາະວ່າພື້ນໃຫຍ່ເຮົາຕັດບໍ່ໄດ້. ເບິ່ງເພື່ອນເພິ່ນມາເລີຍພຸ້ນ. ເອົາທາງປິ່ນບໍ່ນີ້ນະ? ປິ່ນກໍໄດ້ ຂຶ້ນເທິງ ໄປທາງເທິງສຸດພຸ້ນ. ອີກເດີ ລະວັງເດີ ຜະລິກໄມ້ເດີ ລົ້ມເດີ. ເພາະວ່ານະ ຍາມທີ່ຊຸມເຮົາເອື້ອຍເພິ່ນກໍໄປຊ່ອຍພີ່ນ້ອງເອີຍ ເຮັດຫັ້ນເຮັດນີ້ ເອື້ອຍສາເພິ່ນກໍມີນ້ຳໃຈຊ່ອຍ. ໄປແລ້ວ ທີ່ໝູ່ກໍມາຊ່ອຍ ທີ່ເຮົາກໍໄປ ໂດຍ ນີ້ກໍໄປຊ່ອຍຕູ້ພໍ່ເຖົ້າຄູນ ກໍໄປກໍບໍ່ມີແນວເຮັດ ກໍເລີຍໄປສ່ອງເບິ່ງ ແລ້ວກໍຢ່າ ໂດຍ ມາກອງຟືນ ເຖົ້າມີແນວເຮັດພຸ້ນແຫຼະ. ຜົວເອື້ອຍໄປຕັດໄມ້ແຕ່ເຫິງແລ້ວບໍ່? ໂດຍ ໄປແຕ່ເຫິງແຫຼະ. ໜ້າກະສວນໜຶ່ງອີກແມ່ນບໍ່ເອື້ອຍ? ໂດຍ. ປູກຫຍັງແດ່ນະຮະ? ປູກໝາກແຕງ. ໝາກແຕງ. ໂດຍ ປູກແຕງ. ຂຶ້ນແລ້ວເນາະ. ໂດຍ. ພີ່ນ້ອງເອີຍ ເພາະວ່າມັນວ່າງແລ້ວກະປູກໄປເຮັດໄປ. ຖ່ານກະໄດ້ກອງໃຫຍ່. ໂດຍ. ລານຜັກກະກວ້າງນີ້ເນາະ. ປູກພໍບໍ່ໄດ້ຊື້ຜັກກະ. ນີ້ໃສ່ເລີຍບໍ່? ໃສ່ໄປ. ປ້າ ຍໍມາໃຫຍ່ແທ້ສະແຫຼມ. ຖິ້ມໂລດ ຖິ້ມລົງໂລດກໍໄດ້. ເອີຍເຢີ ບໍ່ຄ່ອຍປົງກໍໄດ້ ຖິ້ມລົງໂລດ. ເບິ່ງລາວຕອກຫຼັກຄັກມາຄັກເນາະ. ຕອກໄວ້ຢ່າມັນເຈື່ອນ. ເບິ່ງພີ່ນ້ອງເອີຍ ຕົ້ນໝາກຖົ່ວເພິ່ນ ໝາກແຕງ ຄືບາງເບິດ. ໝາກແຕງ ຄືບາງເບິດແຫຼະເອື້ອຍ ຜັກນີ້ຂາຍບໍ່? ໂດຍ. ຂາຍໝົດແນວມັນແຫຼະ ມັນເລີ່ມຊິເບິດອັນນັ້ນ. ປູກຜັກປູກອັນນັ້ນຂາຍ ລາວກໍໄດ້ຂາຍຜັກໄປນຳ ເຮັດຖ່ານໄປນຳ. ໄປຄືເປັນໝື່ນ. ຜັກນັ້ນເຮັດຍາມກາງຄືນ. ຜັກຫັ້ນໃດ? ໂດຍ. ຍາມ ກາງເວັນເຮັດຖ່ານບໍ່? ໂດຍ. ກາງເວັນເຮັດຖ່ານ ກາງຄືນປູກຜັກ. ບໍ່ຍາດເວລາໃສ່ມັນກໍບໍ່ໄດ້ ຊິເຮັດຕັ້ງແຕ່ຜັກບັດມັນກໍບໍ່ໄດ້. ຮັດແນວໜຶ່ງເສຍແນວໜຶ່ງບໍ່? ເຮັດໄປເບິດເລີຍ ບໍ່ໃຫ້ເສຍຈັກຢ່າງນະ ບໍ່ໃຫ້ເສຍຈັກຢ່າງເລີຍ ໄດ້ເບິດຄູ່ຢ່າງ ເອົາເບິດເລີຍພີ່ນ້ອງເອີຍ ເຮັດໄປເບິດຫັ້ນແຫຼະ ຂະໜາດເຮັດປານນີ້ກໍຍັງບໍ່ໄດ້ ຍັງບໍ່ມີນຳໝູ່ນຳບ້ານນຳເມືອງຢູ່ ເອົາ ອົດທົນພະຍາຍາມເອື້ອຍເອີຍ ມັນຍັງບໍ່ທັນຮອດມື້ເຮົາ ເຮົາເຊື່ອໝັ້ນວ່າມັນຕ້ອງເປັນມື້ຂອງເຮົາເນາະເອື້ອຍແຫຼມ ອາດຈະມາຊ້າແດ່ ແຕ່ກະຮອດມື້ຂອງເຮົາຢູ່ດອກ. ໄມ້ອັນນີ້ມັນບໍ່ໄດ້ໜັກປານໃດລະໄມ້ ແມ່ນ ຄັນໄມ້ເຄັງກໍໜັກ ໄມ້ເຄັງ ໄມ້ໂຕນັ້ນໄມ້ເຄັງບໍ່ໂຕນັ້ນ ແມ່ນ ກ່ອນຕັນໆເນາະ ຍໍບໍ່ໄດ້ດອກ ຄັນບໍ່ຜູ້ຊາຍພຸ້ນ ຖິ້ມບໍ່? ຖິ້ມໂລດ ຄັນເຮົາກອງຖ່ານໄມ້ໃຫຍ່ແບບຊີ້ຫັ້ນ ເຮົາຊິໄດ້ຖ່ານຫຼາຍພີ່ນ້ອງເອີຍ 70-80 ສອບພຸ້ນແຫຼະ. ເຕົາຖຽງນັ້ນຍັງໄດ້ 100 ປາຍພຸ້ນ ເມື່ອກີ້ນີ້ 100 ກວ່າໄດ້ຖຽງນະ ສາວແຫຼມເອີຍ ຖຽງນັ້ນອັນ 100 ປາຍພຸ້ນ ຂອງອັນປ້າບົນໄດ້ 110 120 ພຸ້ນແຫຼະ. ລາວວ່າຕອນນັ້ນຄືວ່າ 70-80 ເນາະ ລາວເຮັດໃຫຍ່ ລາວເຮັດເຕົາໃຫຍ່ ລາວເຮັດເຕົາໃຫຍ່ ລາວ ອົດທົນພະຍາຍາມກໍໄດ້ເຕົາໃຫຍ່ພີ່ນ້ອງເອີຍ ຄ່ອຍອອກເທື່ອລະນ້ອຍເນາະ ເອົາໃຫຍ່ຂຶ້ນ ໃຫຍ່ຂຶ້ນໄປໃຫ້ໂຕນີ້ ຖິ້ມມາ ຈາກສາມລົດເປັນສີ່ລົດ ຈາກສີ່ເປັນຫ້າ ຈາກຫ້າເປັນຫົກ ໄປເປັນຊັ້ນລະ ຕື່ມໄປເລື້ອຍໆ ເລີ່ມທີລະກ້າວ ປຽບສະເໝືອນມົດພີ່ນ້ອງເອີຍ ຄາບອາຫານມາຮັງກະ ມົດມັນແຮງໂຕນ້ອຍແລ້ວ ມັນຍັງເຮັດເຮືອນບັງບັກໃຫຍ່ ຮັງຫຼັງບັກໃຫຍ່ ໂດຍ ເຮົາກໍໂຕບັກໃຫຍ່ໜຶ່ງ ຊິບໍ່ໄດ້ຊ່ຳມັນບໍ? ມັກລາວແບບນິໄສລາວໃຈສູ້ພີ່ນ້ອງເອີຍ ສູ້ຊີວິດ ສູ້ຂະໜາດ ແທບຈະບໍ່ໄດ້ໃສ່ໝວກໃສ່ກຸບເລີຍນະເພິ່ນນີ້ ໃສ່ເຮັດຫຍັງມັນ ເກະກະບໍ່ເອື້ອຍ? ບໍ່ ມັນບໍ່ລຶ້ງ ບໍ່ລຶ້ງ ໃສ່ແລ້ວຄືວ່າບໍ່ເຫັນຫຸງບໍ່ເຫັນເຮືອງ ໂດຍ ກົບໄປເບິດ ຖິ້ມລົງພີ້ກໍໄດ້ ຖິ້ມ ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເອີຍ ໂອ້ ລາວອັນເຮັດຕູບໃຫ້ເພິ່ນໃໝ່ເລີຍ ເຮັດເຮືອນເນາະ ຫຼັງບັກໃຫຍ່ພີ່ນ້ອງເອີຍ ເບິດຫຼາຍເຕີບ ມັນບ່ອນຢູ່ຄັກແລ້ວ ແຕ່ກີ້ນີ້ຕູບເກົ່າບ່າວພາມີພີ່ນ້ອງເອີຍ ທີ່ພາເພິ່ນຍ້າຍມາຊຸດນັ້ນ. ມື້ນີ້ຫັ້ນມິດຊ່ວຍມ້ອຍຢູ່ພີ່ນ້ອງເອີຍ ເປັດໄກ່ເພິ່ນຕຸຍເບິດແຫຼະ ກໍໄດ້ ກໍໄດ້ ເອົາ ຍໍ ກອງພື້ນຖ້າຜົວລາວກໍໄດ້ ຜົວໄປຕັດ ເມຍເປັນຄົນກອງຖ້າ ປັນວຽກກັນເດ້ ແບ່ງວຽກ ໂດຍ ຊິເຮັດແຕ່ນຳກັນ ມັນກໍບໍ່ໄດ້ກິນລະ ຮຸບເຮັດແຕ່ນຳອັນດຽວນີ້. ຄັນເຮົາຊິຖ້າໃຫ້ມັນເບິດແລ້ວເຮົາຈັ່ງກອງໃໝ່ກໍບໍ່ທັນກິນເນາະເອື້ອຍເນາະ ໂດຍ ມັນບໍ່ທັນແລ້ວເຮົາພັດ ເຂົ້ານ້ຳຊ້ຳປາເຈົ້າຊຸມື້ນີ້ເຈົ້າຊື້ແລ້ວບໍ່ເອື້ອຍ? ຊື້ແລ້ວ ຂາຍຖ່ານເມື່ອກີ້ນີ້ ໂອ້ ຊື້ເປົາໜຶ່ງ ເດ້ຫັ້ນເນາະ ກໍຍາດຊື້ເຂົ້າໄວ້ ໂດຍ ເປົາໜຶ່ງພີ່ນ້ອງເອີຍ ຄືວ່າໄດ້ໄປອັນເຮັດນາແຊງບໍ່ປີນີ້ຫະ? ໂດຍ ໄປຂໍເຮັດນຳເພິ່ນ ຈັກເພິ່ນຊິໃຫ້ເທົ່າໃດກໍກິນ ແລ້ວແລ້ວບໍ່ຊະເອື້ອຍ? ແລ້ວແລ້ວ ນ້ຳບໍ່ຫຼາຍເດ້ ນາແຊງກໍໄປເຮັດພີ່ນ້ອງເອີຍ ໂດຍ ນາແຊງກໍເຮັດ ຖ່ານກໍເຮັດ ຂໍດຳນຳເພິ່ນ ນາແຊງກະ ເຮົາ ຫ້າສອບ ສອງສອບ ສາມສອບກໍເອົາເນາະ ດີກວ່າເຮົາຊື້ ແຕ່ລະປີຫັ້ນແບ່ງກັນຈັກສອບມາເອື້ອຍສາ? ແຕ່ລະປີນະ ແຕ່ລະປີນະ ຫາກະເຮັດປີນີ້ ປີແລກເນາະ ໂດຍ ຈັກຊິໄດ້ເທົ່າໃດລະພີ່ນ້ອງເອີຍ ຈັກຊິໄດ້ຈັກສອບລະ ເຮັດໄປໂລດນະເອື້ອຍເອີຍເນາະ ແນວໃດມັນຊິກຸ້ມລູກກຸ້ມເຕົ້າກໍເຮັດໂລດ ເຮັດໄວ້ກໍພໍມີແນວຄອງ ຢ່າງໜ້ອຍຍັງມີແນວຄອງວ່າມີເຂົ້າຢູ່ໃນນາ ເພິ່ນຊິປັນເທົ່າໃດກໍຢ່າເພິ່ນແຫຼະ ພໍໄດ້ຄອງພໍໄດ້ກິນ ມັນບໍ່ມີກໍຈັກຊິແນວໃດ ເຮົາຄົນບໍ່ມີ ເຂົ້າມາບັດກໍຍັງກິນມາແລ້ວຫັ້ນນະ ແມ່ນແຫຼະ ເຂົ້າມາບັດກໍກິນມາພໍແຮງແລ້ວເນາະ ຄືໃນຄລິບຫັ້ນແຫຼະພີ່ນ້ອງ ທີ່ບ່າວພາມີໄປຫາລາວ ໃຜເຮັດຫຍັງກໍເຮັດ ມັນມີແນວເຮັດ ມີຜູ້ຊວນເຮັດຫັ້ນເຮັດນີ້ກໍເຮັດນະ ເພາະວ່າເຮົາບໍ່ໄດ້ໄປລັກໄປເລັມຂອງຜູ້ໃດ ໂດຍ ແມ່ນແຫຼະ ມັກຄຳເວົ້າເພິ່ນເດ້ພີ່ນ້ອງເອີຍ ໄປລັກ ໄປຢ່າເປັນໂທດເປັນໜີ້ເພິ່ນເນາະ. ໂດຍ. ນີ້ເຮົາເຮັດຂອງເຮົາເອງ. ໄປໂທດເປັນໜີ້ແຮງແລ້ວ ແລ້ວທຸກ ໂດຍ ເພິ່ນໄດ້ ເພິ່ນແຮງຊ້ຳເພິ່ນວ່າ. ແຮງຊ້ຳ ລູກແຮງຍັງນ້ອຍເດ້. ໂດຍ. ໄປລັກເຂົາຈັບ ເຂົາບໍ່ຈັບກໍເພິ່ນປັບເພິ່ນໃໝ່. ແມ່ນແຫຼະ. ສົງສານເພິ່ນເລີຍ. ຂີ້ຮ້າຍເພິ່ນແຮງຕື່ມຂີ້ຫຼາຍ. ຕັ້ງແຕ່ເຮົາມາເຮັດຕູບໃຫ້ລາວນີ້ ຜ່ານມານີ້ ລາວຄືຊິໄດ້ສອງເຕົາແລ້ວພີ່ນ້ອງເອີຍ. ເຮັດໄປນີ້ແຫຼະ ຕັດບໍ່ພໍກໍເທົ່າມັນພໍພຸ້ນລະ ເຕົານີ້ນັ້ນເດີ. ໄປຄູ່ມື້ບໍ່ເອື້ອຍ? ໂດຍ. ສະນັ້ນເພິ່ນວ່າມາ ໂອ້ຍ ຍາມໃດກໍເຫັນກອງແຕ່ພື້ນພຸ້ນລະ ໂຢ ມັນບໍ່ພໍຈັກເທື່ອເດ້. ຢາກໄດ້ເຕົາໃຫຍ່ຕ້ອງອົດທົນນຳເນາະ. ໂດຍ. ອົດທົນພະຍາຍາມໃສ່ ເຮັດເຕົາໃຫຍ່ເດ້ ມັນກໍຊິຊ້າແດ່ຫັ້ນນະ. ໂດຍ. ໃຊ້ເວລາເຫິງ. ຄັນໄດ້ຕັດຄູ່ມື້ມັນກໍບໍ່ເຫິງດອກ ຖ້ວມຫຼັກອັນນີ້ພຸ້ນແຫຼະ. ປ້າ ຖ້ວມຫຼັກພຸ້ນບໍ່ເອື້ອຍສາ? ໂດຍ. ເຈົ້າເຮັດເຕົາໃຫຍ່ອີ່ຫຼີຊະເອື້ອຍແຫຼມເອີຍ. ເພື່ອໄມ້ຊອນ ໄມ້ແຊນ ເພື່ອຊອນ ເພື່ອຊອນກໍພຸ້ນ ຖ້ວມຫຼັກພີ້ແຫຼະພີ່ນ້ອງ ຫຼັກສູງໆໜຶ່ງເນາະ ແລ້ວກໍຈະໄດ້ຕັກນ້ຳມາກ້ອຍຂີ້ເລື່ອຍອີກເດ້. ມັນໃຫຍ່ ກ້ອຍຂີ້ເລື່ອຍຖົມ ປົກຂີ້ເລື່ອຍມາໃສ່ອີກ. ເຮັດຖ່ານນີ້ຕ້ອງຄວາມອົດທົນສູງພີ່ນ້ອງເອີຍ. ຜູ້ໃດບໍ່ເປັນກໍເບິ່ງເອົາ. ກາງຄືນກໍລຸຍບໍ່ເອື້ອຍ? ໂດຍ. ກາງຄືນກໍບັ້ນໂຕນ້ອຍ. ເຈົ້າອັນໃດ? ໂດຍ. ແມ່ນ ເພາະວ່າມັນແຈ້ງຫັ້ນເດ້ ເຮົາມີໄຟແລ້ວເຮົາກໍ ໂດຍ ປິ່ນໄປແລ້ວກໍຕັດ. ບໍ່ ບໍ່ ຈັກໄມ້ພຽງ ຈະຍ່ຽວໄດ້ບໍ່? ຍ່ຽວໄດ້ ຍ່ຽວເລີຍ ຍ່ຽວທາງແກ້ວນະ ຍ່ຽວໄດ້ບໍ່ເຈົ້ານະ? ຈັກຊິໃສ່ນະ. ຊິເອົາໂຕໃໝ່. ເຮົາບໍ່ມີແນວຈັບກ້ອງເດີຊຸມເຈົ້າເດີ ມື້ນີ້ເຮົາຊິບໍ່ໄດ້ຊ່ອຍຊຸມເຈົ້າໃດ. ເອົາໂຕສັ້ນໆໄປ. ເຮົາບໍ່ໄດ້ຖືແນວຈັບມາ. ໂຕສັ້ນໆເນາະ ແບກຄືຊິຄັກ ຖິ້ມເປິງລົງໂລດ. ແບກແລ້ວນະ ຄັນຊິແບກກໍໄດ້. ໄດ້ບໍ່ເອື້ອຍແຫຼມ? ກໍແບກກໍໄດ້ ຫັ້ນແຫຼະ ຄັນຍ່ອຂຶ້ນ. ອັນຊິຍ່ອໃຫ້ ເຈົ້າຊິແບກບໍ່? ເອົາແບກກໍ ລະວັງຊຸດລູກນະ. ໂອ້ຍ ລູກກໍໄດ້ຜູ້ໜຶ່ງເລີຍ. ອ້າວ ບໍ່ເທື່ອວ່າຢາກໄດ້ ໄດ້ຜູ້ທີສອງກໍບໍ່ໄດ້ບໍ່? ແມ່ນ. ອັນນີ້ຫັ້ນໄມ້ອັນນັ້ນເນາະເອື້ອຍສາ. ໄມ້ຫວ້າ. ເຈົ້າຄືຍໍໄມ້ໜັກແທ້ເອື້ອຍ? ເອົ້າ ກໍຍໍແລ້ວ ບໍ່ຍໍໄມ້ໜັກເຮັດແນວໃດຊະ? ລົດໄຖກໍຍັງຂັບໄດ້ບໍ່? ໂດຍ. ໄຖກໍຍັງຂັບ ພື້ນກໍຍໍ ຖິ້ມລົງໂລດ ຖິ້ມລົງໂລດ ວາງຫັ້ນແຫຼະ ໃສ່ທາງຫົວມັນກໍໃສ່ແລ້ວ. ຢ້ຽມ ຊິແປງເອົາດອກບໍ່ແລ ມັນບໍ່ອັນນັ້ນນະ. ຖິ້ມໃສ່ແລ້ວເດ້ ກອງພື້ນກໍບໍ່ໄດ້ກອງຄັກເດ້. ຈົນວ່າມັນຊື່ຢູ່ເນາະ ຈົນວ່າມັນຊິບໍ່ຮູ້. ມັນຈັ່ງບໍ່ໄດ້ຫິວ ຊິໄດ້ຫິວນອນຕິ. ກາງຄືນກໍລຸກອັນຈອບຄືນໜຶ່ງສີ່ຫ້າເທື່ອພຸ້ນໄດ໋ພີ່ນ້ອງເອີຍ. ໄມ້ຊອນມັນເດ້. ໄປຊັ້ນເນາະ ໄປຫານັ່ງຮົ່ມກ່ອນພີ່ນ້ອງເອີຍ. ຜູ້ຖ່າຍນີ້ກໍຮ້ອນແດດຢູ່. ອາຊີບເຮົາຄືເກົ່າຫັ້ນແຫຼະພີ່ນ້ອງເອີຍ. ລ້ວນແລ້ວແຕ່ເຮັດ ໃຜກໍເຮັດຄືກັນແບບຊີ້ຫັ້ນ. ໂດຍ. ເດ້ ບັດບໍ່ພໍກໍສວນເອົາແນວນີ້ໄປໃສ່. ໂອ້ ເອົາໄປໃສ່ ປະຕູເພິ່ນປິດຕະໝ່ອມຢູ່ສະແຫຼມເອີຍ. ກະແຈຄັກອີ່ຫຼີ. ເອົາເວລາບໍ່ຢູ່ເດ້. ໂດຍ. ສົມພໍວ່າຂ້ອຍວ່າໂທລະສັບຂ້ອຍຄືບໍ່ແຈ້ງແທ້ໆ ອັນຂ້ອຍບໍ່ໄດ້ເລັ່ງແສງ. ຂ້ອຍມາເທື່ອນີ້ສະເພາະບໍ່ເຫັນເພິ່ນ ເພິ່ນໄປຕັດຟືນ. ໂດຍ. ໄປຕັດຟືນ. ຂ້ອຍຍ່າງກາຍມາ ເຂົາໄປຂຸດກະປູໃນຫຼຸມຫັ້ນເດ້. ຜູກແບ້ໄວ້ ແລ້ວກໍໄປຕັດຟືນ ມາແຕ່ຕັດຟືນ ແລ້ວກໍໄປລ້ຽງແບ້. ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່ເອື້ອຍມື້ນີ້ຮະ? ກິນແລ້ວ. ໄດ້ຫຍັງກິນ? ແຈ່ວໝາກພິກ. ແຈ່ວໝາກເຜັດ. ໂດຍ. ແຈ່ວໝາກກອກ. ແມ່ນ ແຈ່ວໝາກກອກ. ລວກຜັກບໍ່? ໂດຍ. ກິນກັບ ອາຫານຫຼັກ ພີ່ນ້ອງເອີຍ. ໃຫ້ກິນຫຍັງກໍໄດ້ ເພາະວ່າເພິ່ນກໍເປັນຄົນສະບາຍໆ ພີ່ນ້ອງເອີຍ ກັບລູກກັບເຕົ້າເພິ່ນເນາະ. ເປັນຄົນ ກິນໄປແບບນັ້ນ ມັນບໍ່ມີແນວກິນກໍເລີຍ. ໂດຍ. ຊິຫາໄປສັງ ນອກຈາກກະປູບ່ອນຫັ້ນກໍໄດ້. ໄດ້ຢູ່ບໍ່ກົບຫາເອື້ອຍ? ບໍ່. ນີ້ພະຄູນໄດ້ມື້ລະສາມໂຕ. ໂຕໃຫຍ່ບໍ່? ນີ້ ເຊົ້ານີ້ລາວກໍໄດ້ໂຕໜຶ່ງ. ບໍ່ໄດ້ລົງໄປຂຸດກະປູກະແຖວ. ເມື່ອຍກໍພັກຜ່ອນແດ່ເອື້ອຍສາເອີຍ. ເບິ່ງເພິ່ນກໍຄືຊິເມື່ອຍຢູ່ພີ່ນ້ອງເອີຍ. ບໍ່ໄດ້ຖືພາບໍ່? ບໍ່. ພໍແລ້ວບໍ່ ເອົາລູກຫະ? ພໍແລ້ວ. ພໍແລ້ວ. ເພາະວ່າເຮົາທຸກຫຼາຍຫັ້ນນະ ບັດເອົາລູກ ກໍຈັກເຂົາຊິຢູ່ແບບໃດ ບັດເຂົາໃຫຍ່. ໂດຍ ຄິດແບບຊີ້ກໍດີເອື້ອຍເອີຍ. ຜູ້ໜຶ່ງກໍຮຽນບໍ່ລູກເຈົ້ານະ? ແມ່ນ. ຮຽນຢູ່ສູນພຸ້ນເດ້ ເຮົາໄປປະໄວ້ຢູ່ສູນ. ຈັກປີແລ້ວຮຽນຢູ່ພຸ້ນນະ? 4 ປີ 4 ປີແລ້ວ. ອາຍຸເທົ່າໃດລູກເຈົ້ານະ? 13. 13 ປີ. ລາວມີລູກຜູ້ຍິງອີກຜູ້ໜຶ່ງພີ່ນ້ອງເອີຍ ແຕ່ວ່າລາວໄປຝາກໄວ້ຮຽນຢູ່ສູນ. ໂດຍ. ແຕ່ລະເດືອນມານີ້ເຈົ້າບໍ່ໄດ້ເສຍບໍ່ຄ່າໂຮງຮຽນນະ? ບໍ່ ຢູ່ນຳເພິ່ນເບິດ. ແບບເພິ່ນສົ່ງເສີມຮຽນຫັ້ນນະ ແບບເຮົາລ້ຽງລູກບໍ່ກຸ້ມຫັ້ນນະພີ່ນ້ອງ ແຫຼະ ເລີຍວ່າໃຫ້ຮຽນຢູ່ສູນເນາະ. ແມ່ນ. ເຮົາບໍ່ມີຄວາມສາມາດໃຫ້ສົ່ງເພິ່ນຮຽນ ເພິ່ນຢາກຮຽນ. ໂດຍ. ຫັ້ນເດ້. ບັດນີ້ຫັ້ນ ສົ່ງແຕ່ກັນຍານີ້ຮຽນກະ ໂດຍ. ເພິ່ນກໍເກັບເນາະ ນຳພາສາເຮົາຊື້ຂາຍຖ່ານພີ່ນ້ອງເອີຍ. ບັດນີ້ຄັນວ່າມີສາມຄົນກໍຮຽນເບິດສາມນີ້ ຄ່າໃຊ້ຈ່າຍເຮົາກໍຕ້ອງເພີ່ມຂຶ້ນແມ່ນບໍ່? ໂດຍ. ມ.ຫຍັງແລ້ວເອື້ອຍ ຮຽນນະ? ເພິ່ນຍັງບໍ່ທັນໄດ້ໄປ ມ.ເພິ່ນຍັງຢູ່ຫ້ອງ ປ.5 ຢູ່. ປ.5. ແມ່ນ ເພິ່ນຫາກໍໄປໄດ້ 4 ປີ ເພິ່ນໄປນະ ຫາກໍປີທີ 4. ໂດຍ. ຮຽນແລ້ວກໍຊິມີຄວາມຮູ້ນຳເນາະພີ່ນ້ອງເນາະ ຊິໄດ້ຄວາມຮູ້ນຳ. ແລະກັນຍາເພິ່ນກໍສົ່ງຮຽນ ເອື້ອຍເພິ່ນກໍໄດ້ເຂົ້າໂຮງຮ່ຳໂຮງຮຽນຄືເກົ່າ. ບັດນີ້ສອງຜົວເມຍກໍຕ້ອງຫາສູ້ຄືເກົ່າເນາະ. ໂດຍ. ສູ້ເຮັດຫັ້ນເຮັດນີ້. ນອນຫຼັບຝັນດີ ບໍ່ໄດ້ໜາວບໍ່? ບໍ່ ບໍ່ໄດ້ໜາວ. ໄດ້ບ່ອນຢູ່ຄັກແລ້ວບາດນີ້ເນາະ ໄດ້ບ່ອນແໜ້ນໜາແລ້ວພີ່ນ້ອງເອີຍ. ຝັນກໍບໍ່ໄດ້ຝັນນະ. ບໍ່ໄດ້ຝັນເລີຍ. ນອນຫຼັບສະບາຍ. ນອນເດິກແດ່ ມັນບໍ່ໄດ້ຝັນ ບໍ່ໄດ້ ນອນເດິກ. ໂດຍ. ເຮັດຄືວ່ານອນເດິກ? ບັ້ນຟືນບັ້ນຫຼົວແຫຼະ ມັນເດືອນແຈ້ງ. ໄມ້ ອາໄສເຮັດກາງຄືນເນາະ ເພາະວ່າມັນຮ້ອນແດດພີ່ນ້ອງເອີຍ ກາງເວັນເນາະ. ກາງເວັນພັດໄປຕັດຟືນ. ກາງເວັນໄປຕັດຟືນ. ໂດຍ. ກາງຄືນນີ້ບັ້ນໄມ້ບໍ່? ໂດຍ. ບັດນີ້ໃຫ້ເຫັນໝູ່ເຮັດຫັ້ນເຮັດນີ້ກໍໄປຊ່ອຍ. ໂດຍ. ບັດທີ່ເພິ່ນກໍມາຊ່ອຍຫັ້ນນະ. ໂດຍ. ກໍໄປຊ່ອຍຄືກັນ. ຫັ້ນແຫຼະເນາະ ຄືເຮົາວ່າເນາະ ສາວແຫຼມ. ໂດຍ. ເຮັດໃນສິ່ງທີ່ດີເອື້ອຍເອີຍ ມື້ໃດມື້ໜຶ່ງອາດຈະຜົນບຸນທີ່ເຮົາຊ່ອຍໝູ່ ອາດຈະປາກົດການບໍ່ ເພິ່ນວ່າ ເອື້ອຍແຫຼມ ຊິມີແຕ່ສິ່ງດີໆເຂົ້າມາ. ໂດຍ. ໃນຊີວິດ ສົ່ງຜົນມາຫາເຮົາ. ສະນັ້ນກໍຄືເອື້ອຍເຮັດນະຖືກແລ້ວ ເອື້ອຍເອີຍ ເຫັນໝູ່ເຮັດຫຍັງກໍຕ້ອງຊ່ອຍເນາະ. ໂດຍ. ທີ່ເຈົ້າທີ່ຂ້ອຍ ຢູ່ໃກ້ກັນນະ ແບບກໍໄປຊ່ອຍ. ໂດຍ. ກໍບໍ່ໄດ້ຄິດເນາະພີ່ນ້ອງ ວ່າເຮົາຊິເອົາເພິ່ນອອກມາຈາກປ່າ ແລ້ວເຮົາຊິເຫັນເພິ່ນແບບກະຕືລືລົ້ນຫັ້ນນະ ແບບຮູ້ຈັກເຮັດ ຮູ້ຈັກຫາ ຮູ້ຈັກຢາກພາລູກພາຜົວແບບກຸ້ມຢູ່ກຸ້ມກິນ ເຮົາກໍບໍ່ໄດ້ຄິດເດ້ເອື້ອຍ. ແຕ່ກີ້ກໍຄິດວ່າເພິ່ນແບບຊິເຮັດໄດ້ແຕ່ສະເພາະຮູດຢານາງຫັ້ນນະ ສາວແຫຼມ. ໂດຍ. ກໍບໍ່ໄດ້ຄິດວ່າເຮົາເອົາອອກມາຈາກປ່າແລ້ວເພິ່ນຊິເຮັດຖ່ານເຕົາໃຫຍ່ຂະໜາດນີ້ຫັ້ນນະ. ເຕົາໜຶ່ງລາວວ່າຊິໃຫ້ໄດ້ຮອດ 60-70 ສອບເນາະພີ່ນ້ອງ. ໄດ້ຫຼາຍເຕົາແລ້ວແມ່ນບໍ່ເອື້ອຍ ແຕ່ອອກມານີ້? ໂດຍ. ໄດ້ເຈັດເຕົານີ້ແຫຼະ. ເຈັດເຕົາແລ້ວໄດ໋ ສາວແຫຼມເອີຍ ພາຍໃນ 3 ເດືອນ 3-4 ເດືອນ. ຢ່າງໜ້ອຍກໍພໍໄດ້ຊື້ເຂົ້າຊື້ນ້ຳ. ໂດຍ. ໂດຍ. ບັດນີ້ແຕ່ກ່ອນກັບຕອນນີ້ນີ້ ໂຕໃດກຸ້ມກິນກວ່າກັນ ເຂົ້ານີ້? ກໍເລື່ອງກຸ້ມກໍບໍ່ໄດ້ກຸ້ມ ກໍຊື້ຄືເກົ່າຫັ້ນນະ. ໂດຍ. ແຕ່ວ່າມັນກໍມີຂຶ້ນຫັ້ນນະ. ມີຂຶ້ນກວ່າເກົ່າ. ໂດຍ. ໄດ້ກິນອີ່ມ. ໂດຍ. ກິນອີ່ມ. ບໍ່ໄດ້ກິນເຂົ້າມາບັດຄືແຕ່ເກົ່າຫັ້ນນະ. ໂດຍ. ແຕ່ເກົ່າເນາະ ມາຕັ້ງແຕ່ບ້ານພຸ້ນແຫຼະ ເມືອຂາຍຢານາງແລ້ວກໍມາ ອັນນີ້ເຮົາກໍມາໄວ້ ເຮົາຈະໄປທາງໃດກໍໄປ. ໂດຍ. ເວົ້າພື້ນຄວາມທຸກຍາກເນາະພີ່ນ້ອງເນາະ ໄປພໍ້ເພິ່ນແລກໆ ກິນເຂົ້າມາບັດ ອັນ ຈ້ຳອັນໜໍ່ໄມ້ ເຄີຍມາແຕ່ບ່ອນອັນໄປຂາຍພຸ້ນບໍ່ເອື້ອຍ? ໂດຍ. ແບບມາແຕ່ພຸ້ນແລ້ວກໍຍ່າງເພື່ອຮອດບ່ອນຢູ່ຫັ້ນເດ້. ໂດຍ. ແທ້ເນາະ ຊີວິດນີ້ແຫຼະ ຄົນເພິ່ນວ່າຊີວິດເຮົາບໍ່ມີຫຍັງທີ່ວ່າແນ່ນອນເນາະພີ່ນ້ອງ ບໍ່ມີຫຍັງທີ່ວ່າ ບາງເທື່ອເຮົາບໍ່ໄດ້ຄິດວ່າມັນຊິມາຮອດຈຸດນີ້ເນາະ ເອື້ອຍແຫຼມເນາະ ກະເປັນໄປໄດ້ເດ້ພີ່ນ້ອງເອີຍເນາະ. ນີ້ແຫຼະຄືຊິກັບຊີວິດເອື້ອຍສາທີ່ບ່າວພາມີໄປຊ່ອຍເຫຼືອລາວ ແລ້ວກະລາວມາຮອດຈຸດນີ້. ແຕ່ກ່ອນນີ້ຈາກທີ່ບໍ່ເຄີຍກິນເຂົ້າກະສອບເນາະເອື້ອຍ. ໂດຍ. ກິນແຕ່ເຂົ້າໂລແມ່ນບໍ່? ແມ່ນ. ບັດນີ້ກໍ ໄດ້ໂລໜຶ່ງ 2 ໂລກໍມາຈັ່ງຊີ້. ບັດນີ້ກໍກິນອີ່ມນຸ່ງອຸ່ນພີ່ນ້ອງເອີຍ. ຕອນນີ້ກໍຫາສູ້ຊີວິດແບບລ້ຽງຄອບຄົວແນວໃດຊິມັນພໍມີຢູ່ມີກິນ ພໍຊິບໍ່ຢາກກັບໄປເປັນຄືເກົ່າ ຂ້ອຍຊິເວົ້າກະ. ໂດຍ ກໍພະຍາຍາມໄປ. ໂດຍ ພະຍາຍາມອົດທົນເນາະເອື້ອຍເນາະ. ໂດຍ. ອົດທົນຄືຄົນເກັ່ງເພິ່ນວ່າ ຄວາມອົດທົນ ຄວາມພະຍາຍາມນີ້ພີ່ນ້ອງເອີຍ ເຮັດແນວໃດກໍໄດ້ທີ່ໃຫ້ໂຕເອງບໍ່ອຶດບໍ່ຫິວ ແລ້ວກໍບໍ່ກັບໄປເປັນຄືເກົ່າ. ເຮົາເຊື່ອວ່າເຈົ້າເຮັດໄດ້ເອື້ອຍເອີຍ. ໂດຍ. ບໍ່ຫິວ ບໍ່ລັກບໍ່ເລັງຂອງຄົນອື່ນກໍດີ. ແມ່ນ. ບໍ່ເຮັດຄວາມເດືອດຮ້ອນໃຫ້ຄົນອື່ນ. ແມ່ນແຫຼະ ອ້າຍເພິ່ນກໍໄປຕັດໄມ້ເນາະພີ່ນ້ອງເນາະ. ເພິ່ນເອົາຈັກບໍ່ຕັດນະເອື້ອຍ? ບໍ່ ເອົາເລື່ອຍ. ເອົາເລື່ອຍນີ້ບໍ່? ໂດຍ. ບໍ່ມີຈັກ. ຍາກແຫຼະເນາະ ເຂົາຊິເອົາຈັກຕັດສະໄໝນີ້ມັນກໍຍາກເລີຍພີ່ນ້ອງເອີຍ. ໂດຍ. ເພາະວ່າເຮົາຕ້ອງໄປຫາຕັດບ່ອນທີ່ວ່າເພິ່ນບຸກເບີກເນາະ ສາວແຫຼມ. ເພິ່ນບຸກເບີກ ເພິ່ນຫຼຸດອອກ. ໂດຍ. ໄປຕັດ. ນີ້ແຫຼະບ່ອນຢູ່ບ່ອນເຊົາລາວກໍພີ່ນ້ອງເອີຍ ນີ້ເນາະ ໄດ້ບ່ອນຢູ່ບ່ອນເຊົາ ລາວກໍປິດກຸນແຈໄວ້ຄັກແນ່. ນອນນອກກໍໄດ້ແມ່ນບໍ່ເອື້ອຍສາ? ໂດຍ. ມັນເຝົ້າຖ່ານແລ້ວນອນນອກບໍ່? ໂດຍ. ຢານາງຊ່ວງນີ້ກໍຂາຍໄດ້ຢູ່ບໍ່ເອື້ອຍ? ເປັນລາຄາຢູ່ບໍ່? ໂດຍ ກໍຂາຍດີຢູ່ ພໍໄດ້ຂາຍ. ຂາຍຢານາງນຳເນາະ ໄປຕັດໄມ້ເຮັດຖ່ານນຳພີ່ນ້ອງເອີຍ. ຄືວ່າແຫຼະເນາະ ຢານາງກໍໃຜເພິ່ນກໍຂາຍ ໂຕກໍຂາຍເນາະ ກໍຫຼາຍ ໃຜກໍຮູດຂາຍເນາະ ສາວແຫຼມ ຊ່ວງນີ້ກໍໄດ້. ຂາຍມັດເທົ່າໃດດຽວນີ້ເອື້ອຍ? ດຽວນີ້ນະ ແປດມັດ 10. ແປດມັດ 10 ພັນ ກໍໄປບໍ່ເຈົ້າກໍ? ໄປ. ກໍຂາຍກວ່າມັດ 500 ຢູ່ ແຕ່ເກົ່ານະມັດ 500. ໂດຍ. ນີ້ແປດມັດ. ບັດນີ້ໃຄແນ່ເນາະ ຫາຢານາງກໍມັນໃກ້ແນ່ເນາະ. ໂດຍ ໃກ້ ບັດເມືອສົ່ງກໍຍາກອີກ ເພາະວ່າເມືອສົ່ງເຂົາຢູ່ບ້ານພຸ້ນເດ້. ໃກ້ບ່ອນຫາພີ່ນ້ອງເອີຍ ແຕ່ກະໄກບ່ອນຂາຍຄືເກົ່າ ເພາະວ່າເພິ່ນກໍຍັງບໍ່ທັນມີຍົດຍານພາຫະນະພາໄປພີ່ນ້ອງເອີຍ. ເຮົາບໍ່ຈັກ ແຖວນີ້ກໍແບບມີແມ່ຄ້າຊື້ຢານອກຢານາງຫັ້ນນະ. ໂດຍ ຕ້ອງໄປສົ່ງຢູ່ບ້ານຄືເກົ່າບໍ່? ແມ່ນ ໄປຢູ່ບ້ານແມ່ຄ້າເຂົາກໍຊື້. ໂດຍ. ຫຼາຍ ແມ່ຄ້າກໍມີຫຼາຍຫັ້ນນະ ແບບເຮົາຂາຍ ຂາຍໃຫ້ໃຜກໍໄດ້. ໂດຍ. ຄັນເຮົາ ເຮົາກໍບໍ່ໄດ້ໄປເລາະຂາຍ. ໂດຍ. ເອົາຊະ ອົດທົນພະຍາຍາມຄືຄົນເກັ່ງເນາະເອື້ອຍເນາະ ອົດທົນໄປ. ໂດຍ. ສູ້ໄປ ເຈົ້າເຮັດດີສ່ຳນີ້ ເຮົາກໍດີໃຈ ແລະຜູ້ໃຫຍ່ຜູ້ເພິ່ນຊ່ອຍ ເພິ່ນກໍບໍ່ຜິດຫວັງ ທີ່ວ່າເຈົ້ານະເຮັດໄດ້ ແລະເຮັດໃຫ້ເພິ່ນເຫັນ ຈາກທີ່ວ່າຢາກໄດ້ແບ້ ພີ່ນ້ອງເອີຍ ກະເງິນຜູ້ໃຫຍ່ຊ່ອຍຮິໂຮມມາກະຊື້ແບ້ ຕອນນີ້ຈັກໂຕແລ້ວແບ້ຕອນນີ້ຮະ? ເຈັດໂຕ. ເຈັດແລ້ວເນາະ. ໂດຍ. ເດ້ ຈາກທີ່ວ່າສອງ ພີ່ນ້ອງເອີຍ ຈາກສອງ ຈາກສາມ ກໍເປັນເຈັດໂຕແລ້ວຕອນນີ້ເນາະ. ກໍຖືວ່າເງິນທີ່ຜູ້ໃຫຍ່ໃຫ້ເຈົ້າ ເຈົ້າກໍໃຊ້ຈ່າຍໃຫ້ມັນເປັນປະໂຫຍດເນາະເອື້ອຍເນາະ. ໂດຍ. ໃຊ້ຈ່າຍໃນສິ່ງທີ່ວ່າສຳຄັນ. ເຈົ້າມີແຜນຢາກລ້ຽງເປັດລ້ຽງໄກ່ຄືເກົ່າຢູ່ບໍ່? ກໍມີຢູ່ ມັນກໍລ້ຽງເປັດລ້ຽງໄກ່ກໍທໍ້ແລ້ວມັນຕາຍ. ທໍ້. ໂດຍ. ລ້ຽງມາຈົນວ່າມັນກໍຕາຍອີກ. ຄືວ່າໃຫ້ມັນວິດຊ່ວງນີ້ກ່ອນບໍ່? ວິດຊ່ວງມັນ. ມັນເປັນຊ່ວງເນາະ. ເພິ່ນລ້ຽງເປັນ ເພິ່ນໃສ່ວັກຊີນ ມັນຫຼາຍເທື່ອຢູ່ແລ້ວ ເຂົາລ້ຽງອັນນັ້ນ. ໂດຍ. ແບບເຮົາບໍ່ໄດ້ໃສ່ຍົມໃສ່ຢາ. ເປັດໄກ່ລາວກໍຫຼາຍເດ້ພີ່ນ້ອງເອີຍ ຕອນນັ້ນກໍຍົວໆເນາະ. ລ້ຽງໄປທຳມະຊາດ ຕາມມີຕາມເກີດມັນນັ້ນແຫຼະ ປ່ອຍໄປນຳຂີ້ດິນຂີ້ດອນແບບ ລ້ຽງແບ້ນີ້ແຫຼະ. ແບ້ນີ້ກໍ ແມ່ນ ອອກແມ່ແຜ່ລູກຫຼາຍແລ້ວບັດນີ້ເນາະ. ໂດຍ. ປີໜ້ານີ້ ໄດ້ແບ້ ມັນຕົກລູກຈັກໜ້ອຍມັນກໍອອກອີກສອງແມ່. ໂດຍ. ຍັງຈັກແມ່ບັດນີ້ທີ່ຈະບໍ່ໄດ້ອັນນັ້ນຫະ? ຍັງສອງ. ສອງ. ຖືພາ. ກໍໄດ້ສີ່ແລ້ວເດ້ບັດນີ້ເນາະ. ອອກເທື່ອລະສອງເດ້. ຕົວກ່ອນນະກໍສອງແມ່ນບໍ່? ແມ່ຫົວສາວ ພັງເບິ່ງແລ້ວເນາະ ຄັນແມ່ຫົວສາວ. ແມ່ຫົວສາວນະຊິອອກໂຕໜຶ່ງ. ໂດຍ. ເພາະວ່າມັນຍັງເປັນແມ່ໃໝ່ຢູ່ ລຸ້ນສອງພຸ້ນແຫຼະ ມັນຈັ່ງຈະໄດ້ສອງ. ໂດຍ. ເອົາ ມື້ນີ້ເຮົາກໍເຂົ້າມາຖ່າຍຄລິບໃຫ້ຜູ້ໃຫຍ່ເພິ່ນເບິ່ງເດີເອື້ອຍເດີ ເພິ່ນກໍ ໂດຍ ຢາກເຫັນການເປັນຢູ່ຂອງເອື້ອຍສາເພິ່ນວ່າ. ໂດຍ. ລາວກໍຍັງສູ້ຄືເກົ່າພີ່ນ້ອງເອີຍ ຍັງເຮັດຫາກັບລູກກັບຜົວກັບລາວຄືເກົ່າເນາະ. ໂດຍ. ໄວ້ມີໂອກາດເຮົາກໍຊິຖ່າຍໃຫ້ເພິ່ນເບິ່ງຫຼາຍໆເດີເອື້ອຍເດີ ຈັ່ງໃດກໍ ໂດຍ ສູ້ໆເນາະ. ແລ້ວຊິກອງຖ່ານຕໍ່ອີກບໍ່ບັດນີ້? ໂດຍ. ໂດຍ ສະບາຍດີເດີເອື້ອຍສາເດີ. ສະບາຍດີ. ໂດຍ ຂໍໄມແດ່ເອື້ອຍ ໃຫ້ເຂົ້າມາຢ້ຽມເບິ່ງເອື້ອຍ ພີ່ນ້ອງເອີຍ ເພິ່ນກະເຮັດຖ່ານຄືເກົ່າເພິ່ນເນາະ. ເອົາຊະ ຈັ່ງໃດກະ ບ່າວພາມີກະຝາກເຄສຂອງເອື້ອຍສາແດ່ເດີ ປ້າລຸງເອີຍເນາະ. ເຄສທີ່ວ່າບ່າວພາມີພາເພິ່ນມາຢູ່ ພີ່ນ້ອງເອີຍ ພາເພິ່ນອອກມາຢູ່ບ່ອນທີ່ວ່າໃກ້ຄູ່ໃກ້ຄົນເນາະ ລາວກໍມາເຮັດຖ່ານຄືເກົ່າລາວນີ້ແຫຼະ ພີ່ນ້ອງເອີຍ ໃຊ້ຊີວິດເຮັດຖ່ານ. ຫຼັງຈາກວ່າມີບ່ອນຢູ່ບ່ອນເຊົາແລ້ວກໍດຳເນີນການຕໍ່. ແຕ່ກ່ອນກໍພຸ້ນແຫຼະ ຕູບເກົ່າພຸ້ນແຫຼະ ພີ່ນ້ອງເອີຍ ທີ່ບ່າວພາມີໃຫ້ເພິ່ນມາຢູ່ຕູບເກົ່າບ່າວພາມີ. ບັດນີ້ມີ ພໍ່ກັບແມ່ເນາະ ພ້ອມດ້ວຍພີ່ນ້ອງໂບດຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ໄດ້ເຮັດຕູບອັນນີ້ໃຫ້ເພິ່ນເນາະ ກໍພາກັນເຮັດ ແລ້ວກໍມີບ່ອນຢູ່ບ່ອນເຊົາ ລາວກໍສູ້ຂອງລາວ. ຈັ່ງໃດກໍຝາກເຄສຂອງເອື້ອຍສາແດ່ພີ່ນ້ອງເອີຍ ຜູ້ທີ່ໄວ້ເຮັດຕາມຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນ ລາວເວົ້າຊິເຮັດຫຍັງ ລາວກໍເຮັດໄດ້ພີ່ນ້ອງເອີຍເນາະ. ກໍເປັນອີກເຄສໜຶ່ງທີ່ວ່າໜ້າສະໜັບສະໜູນ ແລະກໍໜ້າຊ່ວຍເຫຼືອພີ່ນ້ອງເອີຍ. ເອົາ ຝາກນີ້ເດີພີ່ນ້ອງເດີເນາະ. ໄປ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ. ຝາກກົດໄລກົດແຊເນາະພີ່ນ້ອງເນາະ. ຈັ່ງໃດຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.